ເອົາ ພີ່ນ້ອງ ທາງທີມງານເຮົາກຽມເນາະ ຊິໄປທຳລາຍເຄື່ອງເສຍຄຸນ. ເຄື່ອງເສຍຄຸນຊິມີເປັນເຄື່ອງດື່ມເນາະ ເປັນຂະໜົມສ່ວນຫຼາຍ ກຽມຂົນຂຶ້ນລົດເນາະ. ນຳໜ້າພາທາງໂດຍທ່ານ ວັນໄຊ ເລົ່າຈົງກົວ ຫົວໜ້າຫ້ອງການສັດທາ ແລ້ວກະທ່ານ ຈັນພອນ ຫົວໜ້າການຄ້າເນາະ ພ້ອມດ້ວຍທີມງານພາກສ່ວນທີ່ກ່ຽວຂ້ອງ ພີ່ນ້ອງ ຂົນຂຶ້ນລົດ ເຕັມກວ່າລົດເລີຍເນາະ ຄັນໜຶ່ງນີ້ ຍັງຄັນທີສອງແດ່ ມູນຄ່າກໍປະມານຫຼາຍລ້ານຢູ່ພີ່ນ້ອງ ແຕ່ບໍ່ຮູ້ລະອຽດມູນຄ່າມັນເນາະ. ໄປຮອດບ່ອນຈຸດຖິ້ມຂີ້ເຫຍື້ອ ພວກເຮົາຊິທຳລາຍຢູ່ພຸ້ນເນາະ ໄປຖິ້ມຢູ່ ໄປຈູດຢູ່ບ່ອນຖິ້ມຂີ້ເຫຍື້ອຂອງເມືອງຈັດສັນເນາະ ທາງລົງໄປທ່າເຫຼົ້າ ວ່າມູນຄ່າກໍຊິຫຼາຍເນາະ ເຄື່ອງເຮົາຂົນ ຄັນລົດໜຶ່ງເຕັມເດັດ ລົດກະບະນະເນາະ ແຕ່ວ່າຢູ່ຄັນທີສອງກໍມີປະມານສີ່ຫ້າເປົາ. ທີມງານເຮົາຂົນລົງ ມີຖະແຫຼງຂ່າວກໍໄປພ້ອມເນາະ ມັນຊິໄປຖ່າຍທຳ ທາງທີມງານເຮົາກໍຖ່າຍ ທີມງານສັດທາກໍຖ່າຍລົງມາພີ່ນ້ອງ ກຽມຂົນລົງຈາກລົດເນາະ. ອາກາດຮ້ອນໆ ພີ່ນ້ອງເອີຍ ຄວາມຮ້ອນແມ່ນເວົ້າກີ່ມື້ນີ້ ນີ້ ທາງທີມງານກຽມຈັບປ້າຍພິທີທຳລາຍເຄື່ອງໝົດອາຍຸ ຫຼືວ່າເຄື່ອງເສຍຄຸນເນາະ ເປັນຂະໜົມ ເຄື່ອງດື່ມ ເຄື່ອງໃຊ້ຄົວເຮືອນນະພີ່ນ້ອງ ມັນເສຍຄຸນ. ທາງ ອຢ ເມືອງໄດ້ໄປກວດເນາະ ວັນໝົດອາຍຸ ຈະເອົາມາຈາກຫ້າງຮ້ານແຕ່ລະຮ້ານພາຍໃນເມືອງ ໄດ້ປະມານນັ້ນແຫຼະພີ່ນ້ອງ. ມີທັງຕຳຫຼວດເຂົ້າມາເນາະ ພາກສ່ວນກ່ຽວຂ້ອງ ນຳໜ້າພາທາງເລີຍ ທ່ານ ວັນໄຊ ກໍໄປນຳເນາະ ທຳລາຍຊຸດນີ້ ແຕ່ວ່າຄົບຄະນະ ຕາມພາກສ່ວນທີ່ກ່ຽວຂ້ອງເນາະ. ຫຼັງຈາກຂົນລົງແລ້ວພີ່ນ້ອງ ນີ້ ນ້ຳມັນຫວດຈູດເນາະ ໄຟຈູດ ເພາະວ່າເຮົາຊິຖິ້ມແນວນັ້ນ ເຮົາປະໄວ້ບໍ່ໄດ້ ເພາະວ່າຢ້ານມີເດັກນ້ອຍເກັບໄປກິນເນາະ ເພາະວ່າສ່ວນຫຼາຍຈະເປັນຂະໜົມເນາະ ເປັນຂະໜົມ ເປັນເຄື່ອງກິນ.